ສະບາຍດີຕອນເຊົ້າເດີທຸກຄົນ ທັກທາຍສະບາຍດີເນາະ. ມື້ນີ້ອີ່ແມ່ມາຫາແຕ່ເຊົ້າທຸກຄົນເອີຍ ສະບາຍດີ ເນາະ. ອີ່ແມ່ພາອີ່ພໍ່ມາເນາະ ວ່າຊິມາເຮັດໃຫ້ລູກຄັກໆ ລູກພັດຈ້າງຊ່າງໃຫ້ທຸກຄົນ. ເມື່ອແລ້ວແມ່ກໍປວດຫົວຄິດເນາະ ຈັກຊິເຮັດຈັ່ງໃດ ຫ່ວງລູກຫ່ວງເຕົ້າ. ບໍ່ຍາກດອກ ຢ້ານວ່າລູກເຮັດບໍ່ເປັນ ນະ ກໍເລີຍ ບໍ່ໄດ້ພາອີ່ພໍ່ກັບພໍ່ຖອນບໍ່ມາ ມັນ ກໍເລີຍພາພໍ່ມຶງມາກັບ ພໍດີໄດ້ລະ ໃຫ້ລາວພາສາບນຳ ມັນສາບເລີຍຊະ ມັນມີວຽກເລີຍ ເພິ່ນໃຫ້ເຂົາກໍ່ ໃຫ້ລາວຕັ້ງຫົວສ້ວມ ແລ້ວກໍສາບ ປູກະດູນຳ ປູກະດູກ່ອນ ແລ້ວຈັ່ງສາບ ຈັ່ງຕັ້ງຫັ້ນນະ. ແມ່ນ ຕັ້ງຫົວສ້ວມ ແລ້ວກໍປູກະໂລກ່ອນ ແລ້ວຈັ່ງ ປວດຫົວ ປູຊ່ຳມັນຕັ້ງໄດ້ບໍ່? ແບບຕັ້ງກ່ອນເນາະນະ ຕັ້ງຂີ້ໄວ້ກ່ອນ. ອັດຫຍັງ? ໂອ້ ແມ່ນແນ່ເນາະ ແມ່ນຄວາມລະ. ແລ້ວກໍປູກເບື້ອງກໍປາດໃສ່ເອົາ. ນີ້ທຸກຄົນ ມື້ນີ້ອີ່ແມ່ປ້ອນເອົາຫຍັງມານີ້ແມ່? ເອົາເຕົາອັນນັ້ນປີ້ງຫັ້ນແຫຼະ ເຕົາໝູກະທະມາໃຫ້ ຢ້ານວ່າຢາກປີ້ງປາທີ່ ໃຊ່ ສາດແມ່ ຢ້ານວ່າບໍ່ມີສາດ ຢ່າຫຼິ້ນດິນຊາຍນະລູກ. ຫອບຂອງມາເຕັມມັນຊາເລັງເລີຍທຸກຄົນ. ໂອ້ຍ ນີ້ເດ້ ຕູ້ນ້ຳຮ້ອນນ້ຳເຢັນ ເອົາຕູ້ເຢັນມາໃຫ້ອີກຄັກແນ່. ຕິບເຂົ້າ ຈອກ ປາໂທ້ ໂຕນີ້ ໂອ້ ໂຕນີ້ເຄື່ອງພໍ່ມຶງ ຢູ່ວ່າລະຊິມາ ເຄື່ອງຈອດເຄື່ອງຫຍັງ ປາໄປນີ້ກໍໄດ້ ບັດນັ້ນກໍໄດ້ຈອດຄືເກົ່າ. ເອົາ ທ່ານ ຝົນຕົກແຮງບໍ່ຢູ່ບ້ານ? ຕົກຄືກັນນັ້ນ ບໍ່ແຮງປານໃດ ບໍ່ແຮງປານໃດ. ຕົກເບິດຄືນ. ນີ້ທຸກຄົນ ປາດ ໝໍ້ແຫກແຕກກະໂປງ ແມ່ເອົາມາໃຫ້ ມາຝາກເນາະ. ເປັນຫ່ວງລູກ ນີ້ ໂອ້ຍ ບໍ່ຈັກເຮັດອີ່ສັງ ມາຫຍຸ້ງມາຍິງລູກ ມີແຕ່ຜູ້ຊາຍ ເຂົາບໍ່ຈັກຖີບ. ແນວກິນນ້ຳເອົາມາໃຫ້ເນາະ. ດີແລ້ວ ມັນກິນນ້ຳເຢັນນ້ຳຫຍັງ. ຂ້ອຍຊິມາເອົາຢູ່ ຫ່ວງລູກເບິດສອງ ລູກກໍໄດ້ຄິດນຳລູກ. ສະບາຍດີເດີພີ່ນ້ອງ. ບາດນີ້ກໍຄິດນຳ ຈັກຄອກໄກ່ຊິເອົາໄປໄວ້ໃສ ເຮັດຕານາງເອົາເລີຍ. ຄອກໄກ່ໃດ ຂ້ອຍໄປໄວ້ຢູ່ບ້ານ. ຖ້າມາໄປໄວ້ຢູ່ບ້ານ ມັນງ່າຍບໍ່? ລ້ຽງຢູ່ບ້ານ ລ້ຽງຢູ່ບ້ານເອົາບໍ່? ນີ້ຖ້ວຍໜໍ່ໄມ້ສົ້ມໝາກຂາມ. ພໍດີໄວ້ໃສ່ຕ້ອມເນາະ. ສອງເອົາກໍບໍ່ທັນມີ. ແຕ່ວ່າເອົາມາຈັກມີບ່ອນໄວ້ຈັກບໍ່? ໝາກພິກປົ່ນ ກະນີ້ເດ້ມາໄວ້. ກະຕົນກະຕາ ແມ່ນເນາະ ແນວຕັ້ງຖ້ວຍເນາະ. ເອົາແນວຕັ້ງຖ້ວຍມາ ພໍດີແຫຼະ. ມັນເຈົ້າ ອັນຍິ້ມແລ້ວ ມີແນວຕັ້ງຖ້ວຍແລ້ວອັນ. ປົກກະຕິແລ້ວຕັ້ງແຕ່ແນວນັ້ນເນາະ. ປາແດກກະປຸກໜຶ່ງນະ ຖຽງນີ້ ກະຄຸ ມີດຂ້ອຍເອົາມາໃຫ້ແຕ່ເຮືອນສອງອັນນະ. ບໍ່? ບໍ່ໄດ້ໃຫ້ເຈົ້າປາດກັບໝໍ້ ພໍດີຄົບທຸກຄົນ ເຄື່ອງຄົວ. ເອົາອັນນີ້ລົງໄປ ຕ້ອງໄປສຽບເບິ່ງເນາະ. ນ້ຳບໍ່ໄດ້ໂທໃຫ້ເຂົາມາສົ່ງເນາະ ເຂົາຊິມາສົ່ງຮອດພີ້. ໂອ້ ເມື່ອຄືນນີ້ຍັງກົບພີ່ນ້ອງເອີຍ ກົບຮ້ອງສະໜັ່ນຫວັ່ນໄຫວ ແຕ່ວ່າໄດ້ສອງໂຕ. ຕື່ນເຊົ້າມາເພິ່ນວ່າໄປເບິດ. ລົງມານີ້ ຂ້ອຍຍ່າງລົງໄປກໍເຫັນ ເຫັນສອງໂຕ ແຕ່ວ່າມັນຢູ່ແຖວໆຫຼັງນ້ຳເລິກ. ເອີ ກູເອງນອນ ກູເລີຍນອນເລີຍຊະ. ເອົາເຮໄປຫວ່ານຫັ້ນຊິໄດ້ອີກເນາະ. ມັນມຸດນ້ຳຫັ້ນນະ ກົບ. ທຸກຄົນ ມື້ນີ້ອ້າຍດອນໄດ້ອຶ່ງມາເນາະ. ປາໂທ້ ອຶ່ງໄຂ່ ໄປລັດຊື້ເອົາເຂົາເຈົ້າ ໂລລະ 200,000. ໄດ້ໂລໜຶ່ງບໍ່ນີ້? ເອົາໂລໜຶ່ງແຫຼະ. ໂອ້ ໂຕໃຫຍ່ ພໍດີແຫຼະ. ພໍດີຊັ້ນ ພໍດີ. ກິນບໍ່ເບື່ອ. ຄືບໍ່ໄດ້ຫຼາຍປານນີ້ ໂລໜຶ່ງ ໂລລະ 300,000. ອັນນີ້ ບໍ່ຫຼາຍ ອັນນີ້ຫຼາຍໆ ໂຕນີ້. ຂ້ອຍຢ້ານໂລເປັນໂລແລ້ວໂຕນີ້. ມັນກວ່ານະ ໂລໜຶ່ງ. ອັນນັ້ນຈະວ່າ ຜູ້ແຊະໆເດ້. ແນວກິນໄກ່ ໂອ້ ປາ ເຮັດຈັ່ງໃດມັນບໍ່ເນົ່າບໍ່? ປາ ມື້ຫຼາຍກໍຫຼາຍດີຫັ້ນ. ບໍ່ມີ ບໍ່ມີ. ມື້ວານນີ້ກູກິນຈີ່ໜັງ ຈີ່ໜັງກິນກັບເຂົ້າ. ຈີ່ໜັງກິນ. ເອີ ປາໄອ້ເຜິ້ງມາເມື່ອຄືນນີ້ຍັງທັນກິນເບິດຢູ່ທຸກຄົນ. ຊິເຮັດຈັ່ງໃດດອກ? ໄປເຂົ້າຕູ້ເຢັນນະນະ ກິນແລ້ວເນາະ ເນາະ. ຊື້ນ້ຳແຂງມາໃສ່ເອົາ. ບໍ່ຢາກເດ້ປາ. ຊື້ນ້ຳແຂງມາໃສ່. ເພາະວ່າຄັນອີ່ພໍ່ເຮັດນັ້ນ ເຮັດລະບົບຕົກກັນສາດກັນຫຍັງນີ້ກໍແມ່ນຫຍັງເນາະ ເອົາອັນນັ້ນມາປິດເນາະ. ໄປຊື້ອັນນັ້ນມາ. ກັນສາດໂຕໃດ? ບໍ່ ນີ້ນະ. ນີ້ ນີ້ ປິດ. ເອີ ປິດນີ້. ໂອ້ ປິດກ່ອນ ເພາະວ່າ ໄປຊື້ມັນກໍໄປ ບໍ່ໃຫ້ຝົນມັນ. ໄມ້ອັດ ຊື້ໄມ້ອັດມາ. ໄດ້ເຮັດເປັນບໍ່ລະນັ້ນ? ໂອ້ຍ ມັນຊິຍາກອີຫຍັງເຮີ້ຍ ບັດຕະນີ້ ແຜ່ນອັນນັ້ນຫັ້ນ ເອົາແຜ່ນອັນນັ້ນ. ເອີ ແຜ່ນອີຫຍັງ? ແຜ່ນເສື້ອດະ ເສື້ອດະ. ເອີ ອັນໂຕມັນກັນນ້ຳຫັ້ນນະ. ເອີ ໂຕມັນກັນນ້ຳ ເອົາແບບບາງ ມີແຕ່ແຜ່ນເສື້ອດະ ກໍໄປຊື້ໂລດ. ຫຼືວ່າເອົາແຜ່ນດຽບ? ແຜ່ນດຽບມັນຜຸ ມັນຊິຜຸ ມັນບໍ່ໄດ້ເຫິງ. ແຜ່ນດຽບມັນຖືກກວ່າຢູ່. ຖືກຢູ່ແລ້ວ ມັນຫັດຜຸ ເນາະ. ຫັດກະງ່າຍຢູ່ດອກ. ນີ້ແຫຼະ ຢູ່ນີ້ນີ້ ຢູ່ຮ້ານໂຕເກົ່ານີ້ ກັບໂລບ ໂລບອີຫຍັງກັນ ໂລບຂ້າງນີ້ນະ. ເອີ ໂອ້ ກະເບື້ອງ ປັ້ນລົມ ປັ້ນລົມ. ເອີ ປັ້ນລົມອີຫຍັງນີ້. ແລ້ວກໍຊື້ກະເບື້ອງມານຳ. ເອີ ມາຕໍ່ໂຕນີ້. ໂຕນີ້ມັນຊິໄດ້ ປະມານຫົກເຈັດແຜ່ນນີ້ແຫຼະ ຊື້ມານຳ. ມັນເລີ່ມຝົນຕົກແລ້ວເດ້. ເຮົາກໍໃສ່ປັ້ນລົມເລີຍ. ແມ່ນ ມັນຈັ່ງຊິແລ້ວເຄິ່ງໆເລີຍນະ. ລາວລະມາ ເຈົ້າກໍເອົາລົດເຮືອນໄປເອົາ. ໄປເອົາມາເຮັດ. ເອີ ໄປຖາມລາວ. ຂ້ອຍຕົກລົງ ເອີ ໄປຖາມລາວ ໄປບອກລາວເບິ່ງ. ຕົກລົງໃຫ້ລາວມາຈັກມື້ ສອງມື້. ສອງມື້ແລ້ວຢູ່ຕິເນາະ. ສອງມື້ ສາມມື້ ຂ້ອຍວ່າ ສາມມື້. ເຮັດ ນີ້ໃສ່ອັນນີ້ພໍ ອັດເອົາໄມ້ອີຫຍັງ ໄມ້ອັດ ເອົາມາ ຊິມາອັດທາງເທິງ ອັດ ແຕ່ວ່າຈັກແຜ່ນຊິໄປຊື້ມາ. ວ່າໃຜຊິເອົາມາອັດ? ເອົາເສື້ອດະ. ເອີ ເອົາໄມ້ອັນນັ້ນແຫຼະ ໄມ້ເສື້ອດະ. ເສື້ອດະອັນນັ້ນແຫຼະ ເອີ. ອັດກັບໂລບ ຊື້ກະເບື້ອງມາປ່ຽນ. ກັບປັ້ນລົມ ຕົວມັນຮົ່ວ. ໃສ່ບໍ່ ໃສ່ບໍ່ ປັ້ນລົມ ເຫັນບໍ່ ຕົວນັ້ນມັນ ມັນລົມ. ຕ້ອງໃສ່ແຫຼະເນາະ. ເອີ ປັ້ນລົມເຮົາຊິເອົາຈັກອັນ ແລ້ວກໍໄລ່ມານະ ກັບໄມ້ອັນນີ້ແຫຼະ. ຂ້ອຍວ່າບໍ່ເອົາປັ້ນລົມ ກໍເອົາແຕ່ນັອດຊື່ໆ. ເອົາປັ້ນລົມ ໃສ່ປັ້ນລົມ ມັນຈະເຮັດໃຫ້ເປັນ ເພີ່ມໄປເລື້ອຍໆ. ໄດ້ປັ້ນລົມ ນັບເອົາ ມັນມີຈັກອັນເພິ່ນເບິ່ງຂອງ ແຫຼະ ໃຫ້ມາເຮັດຕົວນີ້ເອົາຊະ. ໃຫ້ມັນກັນຝົນນີ້ກ່ອນເນາະ. ຄືວ່າເຮົາມີນີ້ແຫຼະ ເອີ ຕົ້ນເຮົາວ່າທັນ ອັນນີ້ມັນກໍສາມາດຢູ່ກ່ອນໄດ້ເນາະ. ເສັ້ນໜຶ່ງ ເສັ້ນ ກັບປັ້ນລົມ. ເຈ້ຊິຂຶ້ນເທິງມາ ເຈ້ຊິຂຶ້ນໄປ. ໃສ່ອັນບໍ່? ດັງດັງກໍບໍ່ມີ. ໂອ້ ຄັນໄດອັນນີ້ຢູ່ ໂອ້ ຄັນໄດມາບໍ່ທັນ ໄມ້ສອດເສັ້ນນີ້ກາຍໄປພຸ້ນ. ມາ ມາ. ເອີ ແຕ່ປູ ແຕ່ລົມມັນສີ່ແມັດ 4 ແມັດ. ເອີ ໄມ້ອັນ 4 ແມັດ. ເອີ ເສຍລະ. ເຂົາຊິໃສ່ ເຮົາຕ້ອງກໍ່ໃຫ້ມັນຈຳກ່ອນບໍ່ ເຂົາວ່າ. ເອີ ບໍ່ຈຳກໍໄດ້ ເຮົາກໍ ບໍ່ຈຳ ເຮົາໃສ່ ເຮົາໃສ່ອັນນັ້ນແຕ່ພຽງເດັກ. ເອີ ບາດນັ້ນເຂົາກໍກໍ່ ບາດນັ້ນກໍ່ຂຶ້ນ. ເອີ ຮອດເດັກກໍເຊົາ ກໍ່ ເດັກເຂົາກໍເຊົາ. ສອງ ສີ່ ຫົກ ແປດ. ແທນຕົວນີ້ໄດ້ໄວ້ ແອບເພິ່ນຈັກແມັດ. ແຕ່ກໍມັນບໍ່ພໍກໍບໍ່ເປັນຫຍັງດອກ ເຮົາຫັ້ນ ມັນຢູ່ໃກ້ໆ. ດຽວມື້ນີ້ຊິໃຫ້ພໍ່ລາວເບິ່ງເນາະທຸກຄົນ ຕີກັນຝົນສາດນີ້ກ່ອນເນາະ ເພາະວ່າມັນເຂົ້າໜ້າຝົນແລ້ວ ມັນສາດເຂົ້າໃສ່ອັນເຄື່ອງຂອງເຮົາຢູ່ໃນນະ. ພວກບົ້ງປະຕອກປະຕູ ແລ້ວກະປູນທີ່ເຮົາເອົາໄວ້ເນາະ. ມາທຸກຄົນ ຕອນນີ້ກໍຄື ຫຼັງຈາກອີ່ພໍ່ອີ່ແມ່ອອກມາເນາະ ເຮົາກະຊິໃຫ້ເພິ່ນ ໃຫ້ອີ່ພໍ່ເນາະທຸກຄົນ ຕີປັນລົມເນາະ ເອີ້ນປັນລົມບໍ່ ຫຼືເອີ້ນຫຍັງແດ່ທຸກຄົນ ເພາະວ່າກັນຝົນ ຝົນສາດ. ນີ້ ຕອນນີ້ບ່າວນ້ອຍສັ່ງອັນໄມ້ແຜ່ນເຊລາເນາະ ໄມ້ເຊລາບໍ່ ເຂົາເຈົ້າເອີ້ນເນາະທຸກຄົນ ໄປສັ່ງມາໃໝ່ອີກແລ້ວ ໄມ້ເຊລາແຜ່ນລະ 90 ພັນເນາະ ອັນລະ 90 ພັນ. ບ່າວນ້ອຍເອົາ 30 ແຜ່ນເນາະ ລວມເບິດກະ 2,700,000. ຊື້ເຫຼັກ ຊື້ເຫຼັກມາ 5 ເສັ້ນເນາະທຸກຄົນ ເຫຼັກ 5 ເສັ້ນຫັ້ນ 480,000 5 ເສັ້ນ 900,000 ເນາະທຸກຄົນ ເສັ້ນລະ 180,000. ສັ່ງກະເບື້ອງມາອີກ 10 ແຜ່ນເນາະ ເອົາມາເຕີມຕົວນີ້ ລວມໆແລ້ວກະເບິດຢູ່ 4,160,000. ໂອ້ ບໍ່ແມ່ນງ່າຍໆເດີທຸກຄົນ ເຮັດເຮືອນເນາະ ຂະໜາດນ້ອຍໆ ເຮັດແຄ່ຫ້ອງຊ້ຳ ພໍໄດ້ຢູ່. ນີ້ ດຽວຊິໃຫ້ພໍ່ເພິ່ນອັນເຮັດໃຫ້ເນາະທຸກຄົນ. ແຕ່ກະຈ້າງອັນບ່າວທອນບໍ່ ອີ່ພໍ່ຈ້າງບ່າວທອນມາຊ່ອຍ ເພິ່ນກະຢາກມາຊ່ອຍແຫຼະ ຢາກມາເຮັດມາເບິ່ງນຳລູກເນາະທຸກຄົນ. ນີ້ ຕອນນີ້ກະຄືບ່າວນ້ອຍເຂົ້າເມືອເອົາອັນ ເຂົາເອີ້ນຫຍັງວະ ຫຼັງຮ້ານບໍ່ ຫຼັງຮ້ານ ຫຼືວ່າຮ້ານເນາະ ບ້ານເຮົາເອີ້ນຮ້ານຊະ. ເປັນບ່ອນຢຽບ ຊິ ອັນນີ້ກໍໄປຢືມເນາະທຸກຄົນ ຢືມຂອງອັນພໍ່ນ້ອງຕີບ ເພິ່ນບໍ່ໄດ້ໃຊ້ເນາະ ຕອນນີ້ຢືມມາໄວ້ກ່ອນ ເພາະວ່າຊິເຮັດອັນຫຼັງຄາ ເຮັດລະບົບຫຼັງຄາ ເຮັດໃສ່ເປັນລົມໃຫ້ມັນແລ້ວເບິດເນາະທຸກຄົນ ເປັນລົມໃຫ້ມັນແລ້ວເບິດ ໃຫ້ພໍ່ເຮັດໃຫ້ ນີ້ລະທຸກຄົນເນາະ. ມາເບິ່ງວ່າຊິເປັນຈັ່ງໃດ ກໍຊິເຮັດນຳກັນແຫຼະທຸກຄົນ ໃຫ້ພໍ່ເພິ່ນມາເບິ່ງນຳ ແລ້ວກໍເຮັດຊ່ອຍກັນກັບເພິ່ນ. ນີ້ ອີ່ພໍ່ອີ່ແມ່ກໍເປັນຫ່ວງ ມາຫາລູກ ອີ່ແມ່ຫັ້ນແຫຼະ ກໍຄືຊິໄປເວົ້າກັນກັບອີ່ພໍ່ແຫຼະ ເພາະຊ່ວງນີ້ບ່າວນ້ອຍບໍ່ຢາກອັນ ບົ່ນນຳ ບໍ່ຢາກໃຫ້ເພິ່ນອັນ ກະເພິ່ນຄານະທຸກຄົນ ອີ່ພໍ່ເພິ່ນຄາອັນ ບິ່ງໄຮ່ເບິ່ງນາແດ່ ໄປອັນ ມື້ໜ້າຄູ່ມື້ຢູ່ ເພິ່ນວ່າງນຳມື້ສອງມື້ແຫຼະທຸກຄົນ ເບິ່ງວ່າສອງສາມມື້ຊິແລ້ວບໍ່ ທາງເທິງນີ້ ເຮັດຊ່ອຍກັນນີ້ແຫຼະ. ສ່ວນເລື່ອງກໍ່ເລື່ອງຫຍັງນີ້ແມ່ນອັນຈ້າງຊ່າງທຸກຄົນ. ຊ່າງວ່າຊິມາມື້ອື່ນ ນີ້ ເລີ່ມແລ້ວ ເລີ່ມຊິເປັນຮູບເປັນຮ່າງ ເປັນຕາຢູ່ຂຶ້ນແລ້ວທຸກຄົນເອີຍ. ນີ້ ມີນ້ຳມີໄຟສະດວກ. ຄືນນີ້ພາກັນໄປອັນເຍືອງກົບ ໄຕ່ກົບແຖວນີ້ ໂອ້ຍ ກົບຫຼາຍຂະໜາດທຸກຄົນ ໄດ້ສອງໂຕ ບັດຕື່ນເຊົ້າມາພັດວ່າອັນໄປເບິດທຸກຄົນ ເອົາໄວ້ອັນ ເອົາໄວ້ກະສອບ ມັນໝຸ່ນກະສອບໄປ. ນີ້ບັນຍາກາດ ໂອ້ ຄົນຫຼາຍຂະໜາດ. ໄດ້ຈັກໂຕມື້ຄືນນີ້? ສະບາຍດີ. ກົບ ຜູ້ຈົນດຳ ຈັບອຶ່ງຢ່າງ ພັດກົບ ກົບຂຽດເດ້ ກົບບໍ່ໄດ້ພໍໂຕ. ໂອ້ ເຮົາມັກຫຼາຍກົບ ແມ່ນບໍ່? ຕອນເດິກມັນອອກມາ ບໍ່ໄດ້ ມັນແຮ່ຫຼາຍ ມັນຢູ່ໃນນ້ຳ ກາງນ້ຳ ກາງໄຮ່ນາພຸ້ນ. ເອີ ມັນມຸດນ້ຳເນາະ. ຍ່າງນ້ຳຕີນກໍລຸບລະ. ເອີ ແຕ່ວ່າ ເອີ ຊິເອົາແຫໄປຫວ່ານມື້ແລງ. ມັນຕ້ອງມີແນວໄມ້ຍາວໆ ເຂົາຕັກເອົາ. ເອີ ຍາວມັນກໍບໍ່ທັນ ມັນມຸດນະ ມັນມຸດບັກໄກໆ ມັນ ມຸດແຕ່ເຫັນນະ. ໂອເຄ ໂອເຄ ຈຸ່ມຕີນລົງນະ ນ້ຳສະເໜີລຸບລົງອະ. ຊິເອົາແຫໄປຫວ່ານມັນນະ. ທຸກຄົນກຳລັງ ໂອ້ຍ ທັນເລີຍ ກວມ ຫາເອົາມັນຢູ່ ອັນນັ້ນແຫຼະ ເຂົາເລີຍນີ້ ຂາມ ດຽວໃບບັກຂາມມາໃສ່ນຳອີກ. ໜ້ອຍໂພດບໍ່ຈັກ. ຕົວນັ້ນເຮັດຫຍັງຕົວນັ້ນ? ຕົ້ມອຶ່ງ. ຕົວນັ້ນເດ? ຕົ້ມອຶ່ງ ຕົວນັ້ນຕົ້ມ. ເອີ ດຽວວ່າເຮັດແນວກິນ. ນີ້ທຸກຄົນ ປາໂທ້ ໄອ້ດອນໄດ້ອຶ່ງມາ. ຊື້ຢູ່ຕະຫຼາດມາ ຊິເຮັດຕົ້ມຊົ່ວບໍ່? ຢູ່ຕະຫຼາດ ຊື້ໄປລັດ ລັດເຂົາໂລດເນາະ. ໄປລັດນຳເຂົາໂລດ. ປ້າ ອຶ່ງໄຂ່ທຸກຄົນ ມີແຕ່ໂຕໃກ້ໆ ຂຶ້ນມາ. ມັນນັ້ນ ຝົນຕົກຊຸດນີ້ແຫ້ງສຸດແມ່ນບໍ່? ເອີ ມັນກໍແຫ້ງນະ ແຫ້ງສຸດ ນ້ຳເຕັມໃຫ້ນະ ເຂົາໄລ່ອຶ່ງເນາະ. ພວກອັນນັ້ນ ແຖວຄຳແປງ ແຖວອັນນັ້ນ ນາງາມ ມັນລຸຍ. ເອີ ເພາະເຂົາຂຶ້ນພູເລີຍພວກນະ ເຂົາຮູ້ຈັກບ່ອນມັນ. ເອີ ເຂົາໄປຫາຢູ່ພູເນາະ ຢູ່ແຖວຕີນພູພຸ້ນນະ. ໄລ່ມາຜູ້ລະກະສອບ ຜູ້ລະກະລຸງ. ປາໂທ້ ແລ້ວກໍມາຂ້າມາລັດເອົາ ບາດນີ້ເຂົາກໍກະຈາຍໄປ. ປະມານຈັກໂມງຈະໄປ? ຕອນເຊົ້າ ປະມານ 7 ໂມງ 8 ໂມງ ເຂົາພໍດີກໍລົງມາຮອດ. ເອີ ລົງມາຮອດ. ແຕ່ເປັນຕາມ່ວນເນາະ. ເອີ ມັນຄືຊິຕັກງ່າຍ ຫາງ່າຍ. ເອີ ຫາງ່າຍກວ່າກົບຢູ່. ມັນຝົນຕົກແຮງນີ້ ຢູ່ພູນ້ຳມັນນັ້ນຍັງວ່າ ອຶ່ງຮ້ອງເລີຍເນາະ. ຂະໜາດຢູ່ແຖວນີ້ຍັງໄດ້ບໍ່ເທົ່າໃດໂຕ. ຮ້ອງ ອຶ່ງຍັງ ອຶ່ງຢາງແຖວນີ້ນີ້. ເອີ ສ່ວນຫຼາຍອຶ່ງເຜົາກໍມີຢູ່ ແຕ່ມັນບໍ່ໄຂ່. ບໍ່ໄຂ່ເນາະ. ເອີ ທີ່ມັນເປັນຫ້ອງນ້ຳ ມັນຮ້ອງເອື້ອ ເອື້ອ ເອື້ອ. ຂຽດນ້ຳເຕົ້າ ເອີ ຂຽດນ້ຳ ຂຽດນ້ຳເຕົ້າຫຼາຍອີ່ຫຼີຫ້ອງ. ເຈົ້າຄືບໍ່ເຍືອງເອົາແດ່ ແຊບເບິດໃຈຂ້ອຍ ມັນໄຂ່ເນາະ. ຂີ້ຄ້ານຈັບຄືກັນ ກໍແຕ່ຈັບມາເບິ່ງຫຼາຍໆ ມັນໄປເບິດ. ກໍໃສ່ກະປຸກ ຈັບໃສ່ກະ ນີ້ເດ້ ໃນນີ້ຍັງຄືເອົາມາເຕັງ ຕາຍເບິດແລ້ວບໍ່ຈັກ. ເອີ ໂອ້ຍ ໃສ່ກະສອບມັນກໍໄປ. ນີ້ມັນໄປເບິດ. ຕອນຕະກີ້ພີ້ ພີ້ ຊ່ຳວ່າຫາຂຽດຫາກົບໄດ້ບັກຫຼາຍ. ຊ່ຳໃດ? ບັກຫຼາຍໆໜຶ່ງ. ເອີ ມັນເຈາະ ເຫັນບໍ່ ຮອຍມັນເຈາະອອກໄປ. ໃສ່ກະປຸກ. ຂ້ອຍ ໂອ້ ເສຍດາຍເດ້. ລອບໜ້າໃສ່ກະຕຸກ. ມັນດົງເບິດແລ້ວ ຫົວປີນີ້ມັນດົງຄືຫຍັງນີ້ ຂຽດນ້ຳເຕົ້າ ຂ້ອຍມັກເບິດໃຈນີ້. ເກັບເອົາຂຽດນ້ຳເຕົ້າ. ເກັບເອົາຂຽດນ້ຳເຕົ້າ. ມື້ແລງກໍລົງອີກ ມັນຮ້ອງແຖວນີ້ແຫຼະ. ໄປເຍືອງເດີ ເອົາກະປຸກ. ຮ້ອງສຽງນີ້ຈົນບໍ່ຢາກນອນ ນອນບໍ່ຢາກໄດ້ເບິດແຫຼະ. ໄດ້ເຄິ່ງກະປຸກຫົວເສືອ ກໍເຫຼືອເພື່ອ ໂອ້ຍ ວ້າ ວ້າ ເອີ ເຕັມຫັ້ນແຮງ ສອງຖ້ວຍ ສາມຖ້ວຍພຸ້ນນະ. ອ່ະ ທຸກຄົນ ມາເບິ່ງວ່າມື້ນີ້ເຮົາຊິໄດ້ເຮັດຫຍັງແດ່ເດີ. ນີ້ ເປັນລຸ່ມ ແຜ່ນໂຊລາຊື້ມາແລ້ວ. ດຽວບ່າວໄນຊິຂໍໂຕຈົບຄລິບພຽງສ່ຳນີ້ກ່ອນເດີທຸກຄົນ. ຂໍ ພໍ້ກັນຄລິບໜ້າ ດຽວຊິອັບເດດໃຫ້ເບິ່ງ.